ໂຊກໝານອີກແລ້ວພີ່ນ້ອງເອີຍ ໂຊກໝານອີກລະເນາະ ຮ້ອງອັກໆໆໆ ມາແນມເບິ່ງ ຫາກໍເກີດໃໝ່ໆ ໂຊກໝານ ແຕ່ຈະເປັນໂຕຜູ້ຫຼືໂຕແມ່ບໍ່ຮູ້ເດ້ພີ່ນ້ອງ. ອັນນີ້ມັນໂຊກໝານ ຜົນຕອບແທນ ນີ້ ນ້ອງຍັງບໍ່ທັນຕົກເທື່ອ ເປັນສອງດຳເນາະ ຖືວ່າໂຊກໝານມື້ນີ້ນະ. ອາດຈະເປັນສອງແມ່ພີ່ນ້ອງເອີຍ ແມ່ນີ້ຊອກຫາລູກ ພຸ້ນ ສອງແມ່ ອັນນີ້ກໍສອງ ໄປເບິ່ງນຳກັນ ໂຊກໝານລ່ຳລວຍ ອັນນີ້ເກີດດົນລະພີ່ນ້ອງ ໄດ້ດົນເຕີບ ປະມານຊົ່ວໂມງ ຊົ່ວໂມງປາຍ ແມ່ເມື່ອກີ້ນີ້ເກີດ ອັນນີ້ກໍສອງພີ່ນ້ອງເອີຍ ສອງ ອັນນີ້ເກີດຢູ່ບໍລິເວນອ້ອມຄອກເນາະ. ຄ່າຕອບແທນທີ່ໄດ້ມາກະບໍ່ເສຍເປົ່າພີ່ນ້ອງ ແຕ່ວ່າຍັງມີຄ່າດູແລ ຈະເປັນແນວໃດນັ້ນ. ອັນນີ້ໂຊກໝານ ມື້ນີ້ຄ່ຳວັນທີ 16 ຖືວ່າຮັບໄປສີ່ແຕ້ມມື້ນີ້ ຈະເປັນແມ່ໂຕໜຶ່ງ ເຫັນລະ ໂຕນີ້ເປັນໂຕແມ່ ໂຕນີ້ຈະເປັນໂຕຫຍັງນໍ ເປັນຜູ້ປະມານນີ້ບໍ ອາດຈະເປັນໂຕຜູ້ພີ່ນ້ອງ. ຖືວ່າໂຊກດີທີ່ສຸດ ທັງແມ່ທັງຜູ້ເນາະ ເກີດລະ ເກີດລະ ຄ່າຕອບແທນທີ່ໃນການອິດເມື່ອຍພີ່ນ້ອງເອີຍ. ຖືວ່າວັນເວລາແຫ່ງການຄອງຄອຍມາເຖິງເນາະ. ສ່ວນຫຼາຍຈະເປັນຕອນເຊົ້າ ແລ້ວກໍເປັນຕອນແລງເພິ່ນເກີດ. ເອົາອັບເດດໃຫ້ພີ່ນ້ອງເຮົາ ເອົາສ່ຳນີ້ສາກ່ອນ ມາດຕະຖານເນາະ. ພະຍາຍາມຮັກສາສັດຂອງທ່ານດີໆກໍແລ້ວກັນ. ສຳລັບມື້ນີ້ສະບາຍດີ.